ມັນຢ້ານເຮົາ. ວັນນີ້ແຫຼະເປັນວັນທີ່ຝົນຕົກແຮງເນາະ ຕົກແຮງທີ່ສຸດໃນລະຫວ່າງເດືອນ 4. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍຂຶ້ນມາຢູ່ເທິງໄຮ່ ຂຶ້ນມາຄົນດຽວ. ບັນຍາກາດຍາມເຊົ້າກໍເຕັມໝອກລົງມາເນາະທຸກຄົນເອີຍ. ຕອນເຊົ້າວັນນີ້ນີ້ໝອກໜາຂະໜາດ ບາງທີນີ້ຕອນທ່ຽງນີ້ແດດແຮງ ຫຼືວ່າຕອນແລງນີ້ມີໂອກາດຝົນຕົກເນາະ. ມື້ວານນີ້ ຫຼືວ່າແລງມື້ວານນີ້ນີ້ຝົນຕົກຄືກັນ ຝົນຕົກຄ່ອນຂ້າງໜັກເນາະ. ຈຸດປະສົງວັນນີ້ນີ້ແມ່ນເຮົາຂຶ້ນມານີ້ ມາເກືອໄກ່ເກືອເປັດນີ້ແຫຼະ ແລ້ວກະຊິອອກໄປຕັດໄມ້ ເພື່ອເຮົາຈະມາເຮັດປະຕູເນາະ ປະຕູເຂົ້າອັນເລົ້າເປັດຫັ້ນ. ເພາະວ່າມື້ວານນີ້ເຮົາໃສ່ໄວ້ອັນຜ້າຫົ່ມເນາະ ມື້ນີ້ຕ້ອງໃສ່ດ້ວຍໄມ້ເນາະ ເພື່ອສະບາຍ ເຮົາປິດເຮົາເປີດ. ຄັນໃສ່ຜ້າຫົ່ມໄປ ເມື່ອເວລາຝົນຕົກມັນປຽກ ມັນໜັກເນາະ ກໍເລີຍຕ້ອງໄດ້ຫາໄມ້ມາໃສ່ ມັນຈຶ່ງເໝາະສົມແດ່ເນາະ. ໄປ ເຮົາໄປເບິ່ງໄປຊົມນຳກັນເນາະ. ອັນນີ້ເຂົ້າທີ່ເຮົາເອົາໄປເກືອເປັດ ຮຳບໍ່ມີ ບໍ່ໄດ້ຕຳເຂົ້າ. ມື້ວານນີ້ແມ່ລ້ຽງຮຳກັບມັນ ມື້ນີ້ນີ້ເອົາໄປລ້ຽງແຕ່ເຂົ້າ ເຂົ້າທີ່ເຮົາຫຸງມື້ວານນີ້ ເຮົາກິນບໍ່ເບິດ ເອົາໄປລ້ຽງ. ໝາກຂາມກໍຍັງບໍ່ທັນໃຫຍ່ 2 ປີແລ້ວໃດ໋ ເຮົາປູກໄວ້ໝາກຂາມນີ້. ນີ້ຕົ້ນໜຶ່ງ ນັ້ນຕົ້ນໜຶ່ງ ແລ້ວຢູ່ນີ້ອີກຕົ້ນໜຶ່ງ ທີ່ເຮົາໄດ້ເກັບໄດ້ກິນຕະຫຼອດ ມີແຕ່ໝາກອັນນີ້ແຫຼະ ນີ້ ໝາກເຂືອ ມັນມີໝາກຄ່ອນຂ້າງຫຼາຍນະ ໝາກເຂືອນີ້. ໝາກເຂືອນີ້ເຮົາປູກປີກາຍນະ ໄດ້ເກັບໄດ້ກິນ 2 ປີໄດ້ໝາກເຂືອ. ອັນນີ້ມະລະຂີ້ນົກ ມັນແກ່ແລ້ວທຸກຄົນເອີຍ ນີ້ໆ ມັນເຫຼືອງ. ໂຕນີ້ນີ້ເຮົາຊິປະເປັນແນວພັນເລີຍເນາະ ປະເປັນແນວພັນເພື່ອເອົາໄປປູກຕໍ່ອີກ. ມະລະຈີນ. ມົດຊຸມນີ້ນີ້ມັນເອົາດິນອອກຈາກຮູ ເພາະວ່າໃນຮູຫັ້ນມັນກະຂວັດດິນເນາະ ມັນເຮັດຮູ ມັນເອົາອອກຢູ່ນອກດິນ ແລ້ວກະອີກຢ່າງເວລາຝົນຕົກມາ ດິນມັນກະໄຫຼຖົມໃສ່ຮູມັນ ມັນກະເອົາອອກຄືກັນເນາະ. ໄມ້ໄຜ່ສອງກໍສາມກໍຫັ້ນຊິໄປຕັດເອົາ ແຕ່ວ່າລຳຂອງມັນນີ້ບໍ່ໃຫຍ່ ລຳນ້ອຍໆ ມັນບໍ່ຄ່ອຍງາມເນາະ. ຂະໜາດວ່າພໍ່ປູກໄວ້ຫຼາຍປີແລ້ວໄດ໋ ໄດ້ແຫຼະ 5-6 ປີ. ຄືລຳອັນນີ້ນີ້ແກ່ສຸດ ເຖິງວ່າລຳມັນນ້ອຍ ແຕ່ວ່າມັນແກ່ແລ້ວໄດ໋. ມີບາງລຳກໍອ່ອນ ແຕ່ວ່າລຳນີ້ແກ່ສຸດເລີຍ ໄດ້ແຫຼະ 2 ປີ ຕັ້ງແຕ່ມັນເກີດອອກມາ. ນີ້ສຳລັບໄມ້ໄຜ່ທີ່ເຮົາຕັດ ໜ້າຈະພໍແລ້ວ ສ່ຳປະຕູ ສອງ ສີ່ ຫົກ ແປດ 10 12 12 ລຳເນາະ ແຕ່ວ່າລຳນ້ອຍ ຄັນລຳໃຫຍ່ນີ້ເຫຼືອແລ້ວ. ແບກມາຮອດຖຽງ ມີແຕ່ເຮົາຊິໄປແທກເບິ່ງປະຕູອີກ ໜ້າປະຕູວ່າມັນກວ້າງສ່ຳໃດ ຍາວສ່ຳໃດ ແລ້ວຈຶ່ງມາຕັດໄມ້ໄຜ່ອັນນີ້. ເຮົາຊິນັ່ງເຮັດກໍຢູ່ນີ້ແຫຼະ ນັ່ງເຮັດ. ຕົວນີ້ພໍດີເລີຍ ພໍດີ. ບໍ່ໄດ້ເອົາເລື່ອຍມາ ເລື່ອຍນີ້ເຮົາປະຢູ່ໄຮ່ໄມ້ ຖຽງໄຮ່ໄມ້. ຄັນມີເລື່ອຍນີ້ສະບາຍ ເຮົາຕັດງາມດີຢູ່. ອັນນີ້ນີ້ຕັດກັບມີດເອົາ. ເອົ້າ ຮົາຈັກສ່ຳນີ້ກໍໜ້າຈະພໍແລ້ວ. ມີແຕ່ເຮົາຂຶ້ນມາສານຢູ່ເທິງຖຽງເລີຍ. ໂຕໄມ້ສອງຂ້າງອັນນີ້ນີ້ ເຮົາຍັງບໍ່ທັນໃສ່ ປະໄວ້ກ່ອນ. ເຮົາສານແລ້ວຈຶ່ງຄ່ອຍໃສ່. ຮູທີ່ເຮົາເຈາະຢູ່ນີ້ກໍພໍດີສ່ຳໄມ້ອັນນີ້ແຫຼະ ເຮົາແທກແລ້ວຫວ່າງກີ້ນີ້. ໄມ້ຂ້າງນີ້ນີ້ສີ່ອັນເຮົາໃສ່. ຖ້າວ່າເຮົາໃສ່ຖີ່ເກີນໄປ ມັນຍາກເຮົາສານອີກ. ໃສ່ສີ່ກໍໜ້າຈະພໍແລ້ວ ເພາະວ່າໄມ້ຄ່ອນຂ້າງແຂງໆແລ້ວ. ສານແລ້ວນີ້ ເຮົາສຸບໃສ່ແລ້ວໂຕນີ້ນີ້. ສຸບໃສ່ແບບນີ້. ປິດສົ້ນຂ້າງນີ້ອີກ. ຖືວ່າລຽບຮ້ອຍ ເຮົາສານມັດເຊືອກສາມບ່ອນ ອັນນີ້ບ່ອນໜຶ່ງ ເທິງກາງບ່ອນໜຶ່ງ ແລ້ວກໍຢູ່ເທິງບ່ອນໜຶ່ງ ເພື່ອມັນຈັບສົ້ນເບື້ອງນີ້ກັບເບື້ອງນີ້ເນາະ ຈັບແໜ້ນ ມັນຈະຊິຍໍເອົາໄປເລີຍເນາະ. ດິນມັນບໍ່ສະເໝີ. ຄັນຊິຕັ້ງແບບນີ້ ເບື້ອງນີ້ສູງ ຕ້ອງຕັ້ງແບບນີ້ແຫຼະ ຕາມດິນເລີຍ ແບບນີ້. ແລ້ວສ່ຳນີ້. ມັນບໍ່ຄ່ອຍໄດ້ກິນປານໃດນະ ມັນກິນບໍ່ເບິດ ມັນລົງໄປລອຍນ້ຳໃນໜອງ ຫຼືວ່າມັນບໍ່ຢາກປານໃດບໍ? ຖືວ່າລຽບຮ້ອຍເນາະ ສຳລັບປະຕູເລົ້າເປັດ ລັອກໄວ້ແລ້ວ. ໂອເຄແລ້ວບາດນີ້ ຜ້າຫົ່ມນີ້ເອົາເມືອເລີຍ. ຜັກກາດຊ່ວງນີ້ບໍ່ຄ່ອຍງາມແລ້ວທຸກຄົນເອີຍ. ປາມັນກິນອັນຜັກກາດທີ່ເຮົາໂຍນລົງ. ໂຍນຜັກກາດໃຫ້ມັນກິນ. ກາບ ກາບ ກາບ. ໂຍນປະໃນກະລາງເລົ້າອັນນີ້. ເຮົາເກັບຜັກກາດ ເກັບອັນໝາກຖົ່ວ ແລ້ວກໍຫົວສີໄຄ ພໍໄດ້ເອົາໄປເຮັດອາຫານທ່ຽງກິນ. ໝາກນາວບໍ່ມີນີ້ ເຮົາໃຊ້ອັນໝາກມ່ວງສອງໜ່ວຍເນາະ ໃສ່ປາແດກອີກ. ອີກຢ່າງກະໝາກຖົ່ວກະບໍ່ຫຼາຍເນາະ ໝາກມ່ວງສອງໜ່ວຍກະຫຼາຍເຕີບແລ້ວເດ້. ສ່ຳຊິສົ້ມ ໝາກເລັ່ນສາມໜ່ວຍ ໝາກເລັ່ນໜ່ວຍນ້ອຍ. ສ່ຳນີ້ແຫຼະ ໃສ່ນ້ຳປາອີກ. ເຂັ້ມຂຸ້ນຂະໜາດ. ແກງຜັກກາດໃສ່ປາແຫ້ງ. ສຳລັບອາຫານຕອນທ່ຽງວັນນີ້ກະເບິດແຕ່ສ່ຳນີ້ລະ ທອດໄຂ່ ສົ້ມຕຳ ແກງຜັກ. ໝີ່ອັນນີ້ແມ່ນໝີ່ທີ່ນ້ອງແຍກລວກເມື່ອກີ້. ຕອນນີ້ພວກເຮົາກໍມານັ່ງກິນເຂົ້າທ່ຽງຢູ່ກະລາງເຮືອນ ເພາະວ່າຢູ່ເທິງເຮືອນຄົວຫັ້ນມັນເອົ້າ ມັນຮ້ອນ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ເອົາເລີຍບໍ່ ນົມ ພໍດີເລີຍ. ໄດ້ສຸດ ຈອມເອົາ ຢຳເອົາຈາ. ປາໂທ້ ວັນນີ້ແຫຼະເປັນວັນທີ່ຝົນຕົກແຮງເນາະ ຕົກແຮງທີ່ສຸດໃນລະຫວ່າງເດືອນ 4 ຜ່ານມານີ້ບໍ່ຄ່ອຍໄດ້ຕົກປານໃດເນາະ ວັນນີ້ນີ້ແຮງອີ່ຫຼີ ເທິງລົມພັດພ້ອມ ນ້ຳຝົນມັນໄຫຼເຂົ້າມາຢູ່ກະລາງເຮືອນເຮົາເລີຍ. ຄັນໄດຂຶ້ນເຮືອນນີ້ປຽກເບິດເລີຍ. ລົດເຮົາກະຍຸປະເບື້ອງນີ້ ເບື້ອງນີ້ນີ້ປະບໍ່ໄດ້ເນາະ ນ້ຳຝົນມັນໄຫຼມາ. ສົດຊື່ນ ຜົນລະປູກທີ່ເຮົາປູກ ໄດ້ຮັບນ້ຳຝົນ ເຢັນດີ. ງົວນີ້ມາລີ້ຢູ່ສາລາກວນຫັ້ນ ປະເພດງົວນີ້ມັນຂີ້ຄ້ານ ຖ້າວ່າຝົນຕົກມາ ບໍ່ຄືຄວາຍໃດ໋. ຄວາຍນີ້ເຖິງວ່າຝົນຕົກກໍຕາມ ມັນບໍ່ໄດ້ມາບ້ານ ມັນຢູ່ໃນປ່າຕະຫຼອດ. ງົວກັບແບ້ນີ້ຄືກັນ ຖ້າວ່າຝົນຕົກນີ້ມັນມາຫຼົບຫຼີກບ່ອນບໍ່ປຽກ.